ທັກທາຍສະບາຍດີພີ່ນ້ອງ FC ບ່າວຈັນສົມສະໜຸກຄົນມັກໃໝ່ເບິດສູ່ຜູ້ສູ່ຄົນ. ຖືວ່າມື້ນີ້ເຮົາພົບກັນຢູ່ທີ່ໂຮງຮຽນ ມຊ ເຫຼົ່າສຸລິຍະ ພີ່ນ້ອງເນາະ. ຖືວ່າເຮົາໄດ້ມາຕິດຕາມເນາະ ຫຼືວ່າໄດ້ນຳພານັກຮຽນມາສອບເສັງຈົບຊັ້ນ ມ.ຕົ້ນ ຫຼືວ່າຈົບຊັ້ນ ມ.4 ຢູ່ທີ່ສູນ ມຊ ເຫຼົ່າສຸລິຍະ ພີ່ນ້ອງເນາະ. ເຊິ່ງນັກຮຽນເຮົາກໍມີເຂົ້າຮ່ວມຫຼາຍເຕີບເນາະ. ເພື່ອມື້ນີ້ສອບເສັງມື້ທຳອິດ ວິຊາພາສາລາວວັນນະຄະດີ ພີ່ນ້ອງເນາະ. ກໍຕອນນີ້ກໍນັກສອບກໍກຳລັງອອກມາ ສອນທຳມະຊາດ ພີ່ນ້ອງ. ສອນທຳມະຊາດເພິ່ນງາມລະ ມີຕົ້ນໄມ້ໃບຫຍ້າຂຽວ ຄືກັບຊ່ວງໄລຍະລະດູຝົນ ພີ່ນ້ອງເນາະ ເດືອນ 6. ອາກາດດີຫຼາຍພີ່ນ້ອງ. ເສົາທຸງເຄົາລົບທຸງຊາດ ເຄົາລົບທຸງຊາດ. ສອນແຕ່ເດີ່ນເຂົາເຈົ້າພີ່ນ້ອງເນາະ ເດີ່ນໂຮງຮຽນເພິ່ນນີ້ກວ້າງຫຼາຍ. ເປັນຫຍັງ ດຽວເຮົາຊິມາຫານັກຮຽນເຮົານະ. ເປັນໃດຊູ ຮ້ອຍບໍ່? ເກືອບຮ້ອຍ. ຈັກເປີເຊັນເດ້ ຈັກເປີເຊັນ? 2 ເປີເຊັນ. ໂອ້ ອັນນີ້ໄດ້ຈັກສອງສີ່ຕາ. ບໍ່ມີໃຜຂາດຕິຊູ? ບັກອັນນັ້ນເດ້ ໃຜຂາດ? ບັກວັນນ້ອງຢາມາ. ບໍ່ໄດ້ມາຊ້ຳ. ປະຫວັດມັນຂຽນຢູ່ບໍ່? ບໍ່ ລາວບໍ່ໄດ້ຂຽນ. ປະຫວັດກໍບໍ່ຂຽນ. ອອກເລີຍເຫຼືອວ່າບໍ່ຮູ້? ອອກເລີຍ ຂັດສອບ. ແມ່ນນະ ໂອ້ ຫິວເຂົ້າ. ຄຶ້ມງາມເສີ. ຢ່າພາກັນໄປໄກເດີຊູເດີ. ໄປຢູ່ວ່າຄົນປີກປີແຕ່ວ່າກັບມາກິນເຂົ້າຢູ່ເຮືອນ. ພາກັນໄປຫາຊື້ກິນນຳມື້ນີ້ແຫຼະ. ເຊົ້າໆຈະເອີ້ນ ຈະກິນເຂົ້າບໍ່ເອີ້ນຫາ. ພາກັນໄປຫາກິນເຂົ້າກິນນ້ຳ ແລ້ວກໍພາກັນມາກິນຄືເກົ່າ. ຮະ ເຫັນໃຫ້ນັກເປສົ່ງໃຫ້ຢູ່ເດ້ ເຂົາຂຽນຢູ່. ນັກຮຽນຄູ່ມື້ນີ້ມີແຕ່ລຸ້ນນ້ອຍພີ່ນ້ອງເນາະ ມີແຕ່ລຸ້ນຈິ້ວ ບໍ່ຄືສະໄໝ 4-5 ປີຄືນຫຼັງນີ້ ມີແຕ່ນັ້ນ. ຄູ່ມື້ນີ້ ມ.4 ມີແຕ່ຊ່ຳນີ້ແຫຼະພີ່ນ້ອງ. ເຊັນທະບຽນນະບໍ່? ໄປຕິດຕາມ. ອັນນີ້ບໍ່? ເບິ່ງເດີ ອ່ານເບິ່ງໃຫ້ມັນຄັກ ອ່ານຊື່ໃຫ້ມັນຖືກ ອ່ານຊື່ແລ້ວກໍອ່ານຫຍັງ ແລ້ວກໍເຊັນໃສ່. ໄດ້ ຊິເປັນຫຍັງຄະແນນ ເຊັນມິກແດງ ໄດ້ຢູ່. ອ່ານເບິ່ງຊື່ໃຜຊື່ມັນ ແລ້ວກໍເຊັນ. ເຊັນໂລດ. ເບິ່ງແດ່ ມັນຖືກຊື່ໃຜຊື່ມັນເດີ. ເຊັນປຶ້ມທະບຽນພີ່ນ້ອງ ເຊັນປຶ້ມທະບຽນສອບເສັງ ກວດເບິ່ງ. ບາງຄົນກໍລາຍຊື່ບໍ່ຖືກ ລາຍຊື່ບໍ່ຖືກ ກໍຕ້ອງໄດ້ແປງໃໝ່ພີ່ນ້ອງ. ຫັດແຕ່ງກາຍທັນຢູ່ບໍ່ສູ? ບໍ່ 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 ອ່ານໄວ້ຄືຫຍັງນີ້. ໂອເຄ ທຸກຄົນ ກໍຈະປະມານນີ້ແຫຼະ. ບັນຍາກາດກໍຈະບໍ່ຄຶກຄື້ນຄືສະໄໝແຕ່ກີ້ພີ່ນ້ອງເນາະ. ສະໄໝແຕ່ກີ້ 4-5 ປີຄືນຫຼັງນີ້ ຄັນວ່າມາເສັງນີ້ຖືວ່າໂອເຄ ແລະ ມ່ວນແລ້ວພີ່ນ້ອງເນາະ ພິເສດແມ່ນມື້ສຸດທ້າຍ. ແຕ່ວ່າປັດຈຸບັນນີ້ກໍຄືວ່າແຫຼະ ອີງຕາມສະພາບ ອີງຕາມສະພາບການປ່ຽນແປງຂອງໂລກໃນຍຸກສະໄໝປັດຈຸບັນນີ້ ກໍມີການປ່ຽນແປງຫຼາຍຢ່າງພີ່ນ້ອງເນາະ. ແຕ່ເກົ່າ ໂອ້ຍ ຄັນວ່າມາເສັງນີ້ມ່ວນ ນັກຮຽນກໍຫຼາຍ ນັກຮຽນກໍໃຫຍ່. ຄຸມື້ນີ້ມີແຕ່ນັກຮຽນນ້ອຍ ການພົວພັນກັບຄູອາຈານກໍຊິບໍ່ຄ່ອຍໜັກແໜ້ນເທົ່າທີ່ຄວນ. ພາພີ່ນ້ອງມາເບິ່ງພະແນກຄົວ. ແກະໂລດ ແກະໂລດ. ພະແນກຄົວ. ພະແນກແມ່ຄົວ. ອັນເດ ແປ້ງນົວນະ ໃຊ່ແຫຼະ. ເຮັດຫຍັງເຮີ້ຍ ຕອນເພນນີ້? ລາບ. ອັນນີ້ບໍ່ຂວນກິນນີ້. ປ້າ ເຈົ້າວ່າຂ້ອຍນີ້ມາລະດັບໃດເຈົ້າວ່າ? ມາສເຕີເຊຟຜູ້ໃດນີ້ນະ? ບໍ່ແມ່ນເຊຟກະທະຮ້າງເດ້ນະ. ເຊຟກະທະຮ້າງ. ອັນນີ້ເອົາລົງຢູທູບເດ້ນີ້. ອໍ ໂອ້ ສີມືລ້ວນໆເດ້ນີ້. ລ້ວນໆ ເຊຟກະທະຮ້າງ. ລ້າງແລ້ວແມ່ຕ້ອມ ຕ້ອງຂະໜົມເປັນນົວ ໃຫ້ມັນຈັງໄວ ແມ່ຕ້ອມ. ໃສ່ຫຼາຍແຊບຫຼາຍນະ. ລ້າງແລ້ວນີ້ນະ. ລາບຊີ້ນພີ່ນ້ອງ ກິນລາບຊີ້ນ. ບັນຍາກາດກໍດີດີ ຄຶ້ມ ບັນຍາກາດທ້ອງຟ້າມືດຄຶ້ມ ທ້ອງຟ້າມືດຄຶ້ມ. ເຂົ້ານາຕົງນີ້ກໍຈະຫວ່ານເນາະພີ່ນ້ອງເນາະ ງາມເລີຍເດ້ ຂຽວອົມທຸມຢູ່. ສັງເກດບັນຍາກາດຂອບທາງພີ່ນ້ອງ ສາດສວຍງາມສະເໝີ. ນີ້ບັນຍາກາດທ້ອງທົ່ງນາພີ່ນ້ອງເນາະ. ສ່ວນຫຼາຍສັງເກດເບິ່ງ ຕອນນາປີນີ້ສ່ວນຫຼາຍແມ່ນດຳກໍສ່ວນໜ້ອຍ ອີງຕາມສະພາບເສດຖະກິດທຸກມື້ນີ້. ເຂົາເຈົ້າດຳນາພີ່ນ້ອງ ມັນກໍເຫັນເຈົ້າໜຶ່ງເຂົາເຈົ້າດຳນາ. ໂອ້ ພີ່ນ້ອງເນາະ ເດືອນ 6 ພໍດີ ບ່ອນດຳເຂົາເຈົ້າກໍດຳແລ້ວພີ່ນ້ອງເນາະ ດຳງາມເລີຍພີ່ນ້ອງ.